ໄຟ, ດວງອາທິດ, ໂລກ. ນັກຄົ້ນຄວ້າຈາກອົງການນາຊາ ຮ່ວມກັບມະຫາວິທະຍາໄລໂທໂຮ ປະເທດຍີ່ປຸ່ນ ໄດ້ໃຊ້ຊູເປີຄອມພິວເຕີຈຳລອງສະຖານະການໃນອະນາຄົດຂອງໂລກ ແລະ ພົບຂໍ້ມູນທີ່ໜ້າຕົກໃຈ. ກ່ອນໜ້ານີ້ນັກວິທະຍາສາດເຄີຍຄາດຄະເນວ່າ ໂລກຈະຍັງຈະມີສິ່ງມີຊີວິດຢູ່ໄດ້ອີກປະມານ 2,000 ລ້ານປີ ກ່ອນທີ່ສະພາບແວດລ້ອມຈະຮ້ອນເກີນໄປຈົນສິ່ງມີຊີວິດບໍ່ໄດ້. ແຕ່ຜົນການຈຳລອງໃໝ່ລ່າສຸດຈາກນາຊາ ແລະ ມະຫາວິທະຍາໄລໂທໂຮ ພົບວ່າ ທີ່ຈິງແລ້ວໂລກອາດຈະຢູ່ໄດ້ພຽງແຕ່ປະມານ 1,000 ລ້ານປີເທົ່ານັ້ນ, ຊຶ່ງໄວກວ່າທີ່ເຄີຍຄາດໄວ້ເຖິງເຄິ່ງໜຶ່ງ. ຜົນງານວິໄຈທີ່ມີຊື່ວ່າ The Future Lifespans of Earth's Oxygenated Atmosphere ຈາກທີມງານນາຊາ ແລະ ມະຫາວິທະຍາໄລໂທໂຮ ຊີ້ໃຫ້ເຫັນວ່າ ອະນາຄົດຂອງຊີວິດເທິງໂລກແມ່ນຂຶ້ນຢູ່ກັບການປ່ຽນແປງຂອງດວງຕາເວັນໂດຍກົງ. ນັກວິທະຍາສາດພົບວ່າ ໃນອີກ 1 ຕື້ປີຂ້າງໜ້າ, ດວງຕາເວັນຈະຮ້ອນ ແລະ ສ່ອງສະຫວ່າງຂຶ້ນເລື້ອຍໆ. ຄວາມຮ້ອນທີ່ເພີ່ມຂຶ້ນຈະເຮັດໃຫ້ອຸນຫະພູມໂລກສູງຂຶ້ນຢ່າງຕໍ່ເນື່ອງ. ສຸດທ້າຍ, ມະຫາສະໝຸດຈະເລີ່ມລະເຫີຍ ແລະ ຊັ້ນບັນຍາກາດຈະບາງລົງ, ຈົນເຮັດໃຫ້ສິ່ງມີຊີວິດບໍ່ສາມາດຫາຍໃຈ ຫຼື ມີຊີວິດຢູ່ໄດ້. ເວົ້າງ່າຍໆກໍຄື ໂລກຈະຄ່ອຍໆກາຍເປັນດາວເຄາະທີ່ຮ້ອນເກີນໄປສຳລັບສິ່ງມີຊີວິດ, ບໍ່ແມ່ນການລະເບີດຄັ້ງດຽວຈົບ, ແຕ່ເປັນຂະບວນການທີ່ເກີດຂຶ້ນເທື່ອລະໜ້ອຍຕະຫຼອດໄລຍະຫຼາຍລ້ານປີ. ຈາກການຈຳລອງຫຼາຍກວ່າ 400,000 ຮູບແບບ, ທີມວິໄຈພົບວ່າ ໂລກອາດຈະບໍ່ສາມາດຮອງຮັບຊີວິດໄດ້ອີກຕໍ່ໄປໃນປີ 1,000,02021 ຫຼື ເວົ້າອີກຢ່າງໜຶ່ງກໍຄື ໃນອີກ 1,000 ລ້ານປີຂ້າງໜ້າ. ດຣ. ຄາຊູມິ ໂອຊາກິ ໜຶ່ງໃນນັກວິໄຈລະບຸວ່າ ເດີມທີຄາດວ່າໂລກຈະເໝາະກັບການຢູ່ອາໄສໄປອີກປະມານ 2 ຕື້ປີ, ແຕ່ແບບຈຳລອງລ່າສຸດໄດ້ຫຼຸດໄລຍະເວລານັ້ນລົງເກືອບເຄິ່ງໜຶ່ງ. ແຕ່ສິ່ງທີ່ໜ້າຈັບຕາແມ່ນ ເຜົ່າພັນມະນຸດອາດຈະບໍ່ລອດໄປເຖິງຕອນນັ້ນ. ແບບຈຳລອງສະແດງໃຫ້ເຫັນວ່າ ກ່ອນທີ່ໂລກຈະຮ້ອນຈົນສິ່ງມີຊີວິດຕາຍໝົດ, ມະນຸດອາດຈະຜະເຊີນກັບວິກິດສະພາບອາກາດ, ອົກຊີເຈນຫຼຸດລົງ ແລະ ຄຸນນະພາບອາກາດຊຸດໂຊມລົງເລື້ອຍໆ. ເຖິງຈະເປັນເລື່ອງຂອງອະນາຄົດທີ່ຍາວໄກ, ແຕ່ຜົນງານວິໄຈນີ້ກໍເນັ້ນຢ້ຳວ່າ ອະນາຄົດຂອງມະນຸດແມ່ນຜູກພັນກັບສະພາບແວດລ້ອມ ແລະ ເຕັກໂນໂລຊີ ອາດຈະເປັນກຸນແຈສຳຄັນທີ່ຊ່ວຍໃຫ້ເຮົາຍືດອາຍຸໂລກອອກໄປໄດ້ອີກ.